ພາສານ້ອງເອີ້ນວ່າຫຍັງ? ໝາກເລັ່ນ. ໝາກເລັ່ນຄືກັນ. ອໍ ໝາກເລັ່ນ. ມັນມີສອງກົກ ແຕ່ຂ້ອຍບໍ່ມີຄູ່. ຂະໜາດໝາກເລັ່ນຍັງມີຄູ່ເນາະ. ໂດຍ. ແຕ່ນ້ອງໄດ້ຊະ? ໂສດ. ໂສດ ບໍ່ມີຄູ່ເນາະ. ໂສດ. ຍັງໂສດແທ້ບໍ່? ໂດຍ. ນີ້ຄືງາມຂຶ້ນເນາະນ້ອງເນາະ. ນ້ອງແມ່ນນ້ອງມີຄວາມຮັກບໍ່? ບໍ່ມີ. ບໍ່ມີ. ງາມ. ງາມແຕ່ເກົ່າເນາະ. ແມ່ນບໍ່? ຫຼືວ່າຫາກະງາມບໍ່ນີ້? ລະຫວ່າງຜູ້ບ່າວກັບອັນເຂົ້ານ້ຳຊຳປານີ້ ເຂົ້ານ້ຳຊຳປາສຳຄັນກວ່າເນາະ. ໂດຍ. ເອົາ ພີ່ນ້ອງ ມັນກະມີຜົນປະໂຫຍດຂອງມັນຫັ້ນແຫຼະ. ມັນສຳຄັນເບິດຫັ້ນແຫຼະ. ສຳຄັນເບິດເນາະ. ຜູ້ບ່າວພໍ່ຮ້າງພໍ່ໝ້າຍເອົາເບິດຕິນ້ອງ ມັກໄດ້ບໍ່? ມັກ ມັກໄດ້ເນາະ. ຜູ້ເຖົ້າເດ້ຊະ? ເຖົ້າກໍເອົາໄດ້ ຄັນວ່າຖືກກັນ. ທັກທາຍສະບາຍດີ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ບ່າວໄທຊິພາ FC ມາຫານ້ອງສາວດາພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ມາຫາເນາະພີ່ນ້ອງ ເພາະວ່າບ່າວໄທຕິດພາລະເນາະພີ່ນ້ອງ ບໍ່ໄດ້ອອກມາຖ່າຍຄລິບປະມານ 2 ອາທິດ 3 ອາທິດແລ້ວພີ່ນ້ອງເອີຍ. ບໍ່ໄດ້ອອກມາເນາະ ເພາະວ່າເນື່ອງຈາກວ່າຕິດທຸລະພີ່ນ້ອງເອີຍ ຄາວຽກຄາງານພີ່ນ້ອງ. ຕອນນີ້ບ່າວໄທກໍມາຮອດໝູ່ບ້ານຂອງນ້ອງສາວດາແລ້ວພີ່ນ້ອງເອີຍ ສາວມືສອງເນາະພີ່ນ້ອງເນາະ ເພາະວ່າເຫັນນ້ອງເພິ່ນລ້າງລົດຢູ່ພີ່ນ້ອງເອີຍ. ໂອ້ ດຽວບ່າວໄທຊິພາ FC ໄປເບິ່ງນ້ອງເພິ່ນ. ອັນນີ້ເປັນເຮືອນຂອງນ້ອງສາວດາເນາະພີ່ນ້ອງ. ນ້ອງສາວດາເພິ່ນລ້າງລົດຢູ່ພີ່ນ້ອງເອີຍ. ໂອ້ ສະບາຍດີນ້ອງສາວດາ. ໂດຍ ສະບາຍດີ. ຄືລ້າງລົດອັນຄ່ຳແທ້ມື້ນີ້ ມາແຕ່ໃສ? ບໍ່ໄດ້ໄປໃສມື້ນີ້ ຢູ່ເຮືອນ. ຄືລ້າງລົດຊະ ມັນເປື້ອນບໍ່? ຫຼາຍມື້ແລ້ວບໍ່ໄດ້ລ້າງ. ຫຼາຍມື້ແລ້ວບໍ່ໄດ້ລ້າງ. ຄົນໄປສະລ້າງຢູ່ບໍ່ນ້ອງ? ບໍ່ເນາະ. ຄົນກໍລ້າງຄູ່ມື້ຄູ່ມື້ພຸ້ນແຫຼະ. ຄົນນ່ະລ້າງຄູ່ມື້ ແຕ່ວ່າລົດນີ້ຫາກະລ້າງ. ລົດຈັກນ້ອງບໍ່ນີ້? ລົດເບິດເຮືອນນີ້ແຫຼະ. ລົດໃຊ້ນຳກັນເນາະ. ນ້ອງໃຊ້ຫຍັງລະລ້າງນະ? ບໍ່ໄດ້ໃຊ້ຢາສະຢາຫຍັງບໍ່? ບໍ່ ລ້າງແຕ່ນ້ຳ. ລ້າງແຕ່ນ້ຳຊື່ໆ. ບັດນ້ອງເດ້ຊະ ຄືໃຊ້ຄຣີມໃຊ້ຫຍັງ ຄືບໍ່ລ້າງອັນຢາລ້າງຫົວໃຫ້ລົດແດ່? ບໍ່ມີ. ບໍ່ມີເນາະ. ໂດຍ. ໂຕພີ່ນ້ອງ ມີແຕ່ສະໄລ ແຕ່ສະໄລກໍເບິດ. ປົກກະຕິນ້ອງເຄີຍບໍ່ລ້າງໃສ່ສະໄລ? ເຄີຍ. ລ້າງອັນລົດໃສ່ອັນສະໄລນີ້ມັນຈະເຫຼື້ອມເດ້. ບໍ່? ແມ່ນ ມັນເຫຼື້ອມຄັກໄດ໋. ລົດນ້ອງສາວດາພີ່ນ້ອງ ພໍດີບ່າວໄທມາພໍດີ ເຈີນ້ອງລ້າງລົດພີ່ນ້ອງ. ຢູ່ເຮືອນກັບໃຜມື້ນີ້? ຫື? ຢູ່ເຮືອນກັບໃຜມື້ນີ້? ຢູ່ພ້ອມໜ້າພ້ອມຕາ. ຢູ່ຄົບເບິດເລີຍ? ໂດຍ. ໃຊ່ວ່ານ້ອງວ່າຂາຍສາລີບໍ່ໄດ້ຂາຍບໍ່? ອັນຂາຍສາລີແຕ່ເຊົ້າພຸ້ນ. ຂາຍໄວ້ເບິດໄວ້. ອໍ ສາລີນ້ອງເອົາຢູ່ໃສນ້ອງ? ເອົາຢູ່ເມືອງນອງ. ອໍ ແບບສັ່ງຊື້ນຳເຂົາ? ສັ່ງຊື້ແລ້ວມາຕົ້ມຂາຍ? ເຂົາເຫັນເຂົາເອົາລົງແຕ່ລົດເມ ນ້ອງໄປຮັບເອົາ ບໍ່ໄດ້ສັ່ງ. ອໍ ຊື້ຫຼາຍບໍ່ນ້ອງ? ກະສອບໜຶ່ງ ບໍ່ໄດ້ຫຼາຍ. ສອບເທົ່າໃດນ້ອງຊື້? 200,000 ປາຍ 250,000. ມາຕົ້ມຂາຍໄດ້ກຳໄລຢູ່ບໍ່ລະ? ພໍໄດ້ໃສ່ນ້ຳມັນລົດປະມານ 10-20 ນີ້ແຫຼະ ບໍ່ໄດ້ຫຼາຍ. ອໍ ໄປຂາຍເທົ່າໃດນ້ອງ? ແຖວບ້ານນ້ອງນີ້ບໍ່ ຫຼືວ່າເທົ່າໃດ? ແຖວບ້ານນີ້ເຂົາກິນດອງ ເຂົາເຮັດດອງ. ເຂົາເຮັດດອງຮະ. ດອງໝູ່ນ້ອງບໍ່ລະດອງນະ? ຢູ່ ຄືວ່າອ້າຍມາ ຄືວ່າດອງໝູ່ ນ້ອງບໍ່ໄດ້ໄປບໍ່? ນ້ອງໄປຂາຍໝາກສາລີ ໄປເລີຍ. ອ້າຍມາເມື່ອກີ້ເຫັນເຂົາເຕັ້ນຢູ່ເດ້. ບໍ່ ນ້ອງຂາຍ 12 ໂມງ ນ້ອງເມືອເຮືອນ. ຂາຍເບິດແລ້ວກໍເມືອ ບໍ່ໄດ້ເບິ່ງເຂົາ. ຄືບໍ່ໄປຫາອ້າຍແດ່ ຢູ່ຕ່າງອາໄລ ຈະຊຸມເບິດກ່ອນ ເບິດກ່ອນເລີຍບໍ່ໄດ້ໄປ. ແມ່ນ. ເປັນຈັ່ງໃດບໍ່ໄດ້ມາດົນລະ ຍັງໂສດຢູ່ບໍ່ ຫຼືວ່າມີຄູ່ອັນໃຈລະ? ໂສດ. ຍັງໂສດແທ້ບໍ່? ໂດຍ. ນີ້ຄືງາມຂຶ້ນເນາະນ້ອງເນາະ. ນ້ອງແມ່ນນ້ອງມີຄວາມຮັກບໍ່? ບໍ່ມີ. ບໍ່ມີ. ມີ ງາມ ງາມແຕ່ເກົ່າເນາະ ແມ່ນບໍ່ ຫຼືວ່າຫາກະງາມບໍ່ນີ້? ຈັກແຫຼະ ງາມຂຶ້ນກວ່າເກົ່າພີ່ນ້ອງ ນ້ອງສາວດາພີ່ນ້ອງ ມາດົນແລ້ວບໍ່ໄດ້ມາ ປະມານ ໂອ້ຍ 2-3 ທິດແລ້ວເນາະ ເກືອບເປັນເດືອນແລ້ວບໍ່ໄດ້ມາພີ່ນ້ອງເອີຍ ມາຢ້ຽມມາຢາມນ້ອງ ແຕ່ນ້ອງກິນງະຢູ່ບ້ານນ້ອງ ບຸນບ້ານຂອງນ້ອງພີ່ນ້ອງ ກະບໍ່ໄດ້ມາຖ່າຍນ້ອງເລີຍ. ດົນແລ້ວບໍ່ມີ FC ບໍ່ມີ FC ໂດຍ ເອົ້າ FC ຄົນໄທບໍ່ມີຄົນເພິ່ນແຊັດມາແລ້ວບໍ່? ບໍ່ມີ ບໍ່ມີລະ ເພິ່ນວ່າຍັງໂສດພີ່ນ້ອງເອີຍ ນ້ອງສາວດາ ເພິ່ນວ່າບໍ່ໄດ້ມາຖ່າຍດົນ ກໍບໍ່ມີ FC ເພິ່ນແຊັດຫາ ຫຼືວ່າທັກຫາ ເຫງົາຢູ່ບໍ່? ເຫງົາແຫຼະ ເຫງົາເນາະ ພີ່ນ້ອງເອີຍ ບໍ່ມີ FC ແຊັດຫາກໍເຫງົາແດ່ໜ້ອຍໜຶ່ງເພິ່ນວ່າ ອາກາດກໍຊິໜາວໆແດ່ ໜາວຢູ່ບໍ່? ຢູ່ບ້ານນ້ອງໜາວຢູ່ບໍ່? ໜາວ ກາງຄືນນ້ອງນອນນ້ອງກອດນີ້ບໍ່ເນາະ? ບໍ່ໄດ້ກອດຫຍັງ ກອດຕົວເອງນີ້ແຫຼະ ກອດຕົວເອງ ບໍ່ໄດ້ກອດຜ້າຫົ່ມຕິ? ບໍ່ ຢາກໄດ້ຢູ່ບໍ່ຜູ້ມາກອດ? ກໍຢາກໄດ້ຢູ່ ຢາກໄດ້ຢູ່ ພີ່ນ້ອງເອີຍ ໂສດເປີດໃຈເພິ່ນວ່າ ບໍ່ມີ FC ບໍ່ມີຜູ້ບ່າວທັກແຊັດຫາພີ່ນ້ອງ ຊື່ເຟສນ້ອງຍັງຄືເກົ່າບໍ່ນ້ອງ? ໂດຍ ບໍ່ແມ່ນ ບໍ່ແມ່ນ ຊື່ແນວໃດເກາະ? ອ້າຍຈົນຢາກລືມແລ້ວຊື່ເຟສນ້ອງນະ ນ້ອງປ່ຽນຕະຫຼອດເນາະ ນ້ອງປ່ຽນຊື່ຊື່ໆຕິເນາະ ແຕ່ວ່າເຟສເກົ່າ ປ່ຽນຊື່ຊື່ ແນວໃດຊື່ເຟສນ້ອງນະ? ນຊ ບໍ່? ສນ ສນ ທີ່ແປວ່າໂສດບໍ່? ແມ່ນ ຕົວລາວເນາະ ໂອ້ ອັນນີ້ເປັນນ້ຳຂອງນ້ອງໃຊ້ເພິ່ນ ເປັນ ມີຜັກຢູ່ບໍ່ນ້ອງປູກນະ? ມີຢູ່ເນາະ ພີ່ນ້ອງເອີຍ ນ້ອງສາວ ຜັກບໍ່ງາມ ບໍ່ງາມ ມັນແກ່ແລ້ວ ຜັກນ້ອງນະບໍ່ງາມ ແຕ່ວ່າຄົນປູກນີ້ງາມເນາະ ຈັກແລ້ວ ຄົນປູກນີ້ງາມໆ ພີ່ນ້ອງເອີຍ ຜັກນະແກ່ແລ້ວ ຜັກນະແກ່ແລ້ວ ແຕ່ວ່າຄົນລ້າງນີ້ຍັງບໍ່ທັນແກ່ພີ່ນ້ອງ ຍັງອາຍຸນ້ອຍ ປະມານ 10 ປາຍປີນະເພິ່ນກໍໄດ້ ເຖົ້າກໍເຖົ້າແຕ່ອາຍຸນີ້ແຫຼະ ແນວອື່ນບໍ່ໄດ້ເຖົ້າຕິ ນ້ອງເນາະ ເຖົ້າແຕ່ກາຍ ແຕ່ວ່າແອວຍັງດີ ຄືເພງເພິ່ນວ່າພີ່ນ້ອງເອີຍ ເຖົ້າແຕ່ກາຍແອວຍັງດີ ແລ້ວບໍ່ໄດ້ວ່າວຽກສວນ ແລ້ວບໍ່ໄດ້ວ່າເນາະ ປູກແລ້ວ ອໍ ນັ້ນລະປູກແລ້ວ ໂອ້ ພໍແລ້ວ ນ້ຳ ໃສ່ແລ້ວ ນ້ຳທີ່ນ້ອງນີ້ ອັນນັ້ນຕິ ນ້ຳບາດານຕິນ້ອງ ອໍ ນ້ຳປະປາ ນ້ຳປະປາບໍ່ນີ້ນະ ເສຍເງິນຕິນີ້ ແມ່ນແຫຼະ ເສຍເງິນ ເດືອນໜຶ່ງເທົ່າໃດເສຍເງິນນີ້? ກໍປະມານ 20 ພັນນີ້ແຫຼະ 20 ພັນເດືອນໜຶ່ງ ແລ້ວນ້ອງເປີດແຮງນີ້ມັນບໍ່ຂຶ້ນແຮງບໍ່? ຄັນມັນຂຶ້ນແຮງກໍແພງ ນ້ຳຂຶ້ນນີ້ບໍ່ຄືຄົນຂຶ້ນເດ້ນ້ອງເນາະ ແມ່ນບໍ່? ຄົນຂຶ້ນນີ້ບໍ່ເສຍເງິນປານໃດພີ່ນ້ອງ ນ້ຳຂຶ້ນນີ້ບໍ່ ກົງເຕີຂຶ້ນນີ້ ມາເບິ່ງຜັກນ້ອງ ຜັກເຜັດ ນ້ອງປູກເອງບໍ່ນີ້ນ້ອງ? ໂດຍ ນ້ອງປູກເອງ ໝາກເຜັດພີ່ນ້ອງເອີຍ ຜັກກາດນີ້ຄືວ່າ ອັນນັ້ນເບິດລະ ບໍ່ງາມຄືຄົນເນາະ ບໍ່ງາມຄືເຈົ້າຂອງຜັກນີ້ພີ່ນ້ອງເອີຍ ນີ້ ມີໝາກແຕງ ອັນນີ້ໝາກແຕງກວາພີ່ນ້ອງເອີຍ ເພິ່ນປູກ ໜ້າຈະເພິ່ນຊື້ອັນໃນມັນມາປູກມາຫວ່ານເນາະ ຜັກຫອມ ນີ້ກໍເປັນເຮືອນຂອງນ້ອງເລີຍພີ່ນ້ອງເອີຍ ໃກ້ຕິດກັບເຮືອນຂອງນ້ອງນີ້ລະ ຊິເຮັດຫຍັງນີ້ນ້ອງ? ຫົດຜັກ ຊິຫົດຜັກ ຫົດຜັກ ແຕ່ວ່າຢ່າຫົດອ້າຍເດີ ອ້າຍໜາວ ເປີດແຮງນີ້ມັນຂຶ້ນເດ້ນ້ອງ ຊ່ວຍອ້າຍເປີດສ່ຳນີ້ເດ້ນ້ອງ ເປີດຄ່ອຍໆສ່ຳນີ້ເດ້ນ້ອງ ເປີດແຮງນີ້ກົງເຕີມັນຂຶ້ນໄວເລີຍ ຊິນ້ອງເປີດ ເວລາຊິນ້ອງເປີດນີ້ ເປີດຖັງແຮງເລີຍບໍ່ນ້ອງ? ແຮງເລີຍ ປໍ ແບບມັກໄວເນາະນ້ອງເນາະ ມັກມັນເຕັມໄວພີ່ນ້ອງເອີຍ ເພິ່ນວ່າ ເປີດນ້ຳກໍເປີດແຮງໆໂລດເພິ່ນ ມາເບິ່ງນ້ອງສາວດາ ເພິ່ນຫົດຜັກພີ່ນ້ອງເອີຍ ໂອ້ ນ້ຳນີ້ກໍມັນແຕກເລີຍ ເສຍໄດ໋ນີ້ ພີ່ນ້ອງເອີຍ ຜັກກໍງາມເນາະນ້ອງເນາະ ຜັກຫອມຕົວນີ້ຄືງາມແທ້ນ້ອງ ງາມເດ້ ບໍ່ໄດ້ໃສ່ປຸ໋ຍ ແຕ່ມັນງາມເອງມັນ. ເອີ ບໍ່ໄດ້ໃສ່ປຸ໋ຍ ແຕ່ມັນງາມເອງ. ໂດຍ ງາມຄືຄົນເລີຍນ້ອງເນາະ ງາມຄືເຈົ້າຂອງຜັກເນາະ. ນ້ອງຫົດທຸກມື້ບໍ່ນ້ອງ? ທຸກມື້ ທຸກມື້ ຫົດທຸກມື້ເລີຍ. ເອີ ຮົ້ວນີ້ໃຜເຮັດໃຫ້ຮົ້ວນ້ອງນີ້? ນ້ອງເຮັດເອງບໍ່? ເຮັດກັບເອື້ອຍກັບອ້າຍ ເຮັດສາມຄົນ. ເຮັດສາມຄົນເລີຍ. ມາເບິ່ງບັນຍາກາດພີ່ນ້ອງເອີຍ ຢູ່ໝູ່ບ້ານຂອງນ້ອງສາວດາພີ່ນ້ອງ. ພໍດີບ່າວຜູ້ໄທແລ້ວວຽກກໍເລີຍກັບບ້ານ ພໍດີເຈີນ້ອງພີ່ນ້ອງ ກໍເລີຍແວ່ທັກທາຍນ້ອງ. ນ້ອງອາບນ້ຳຢູ່ໃສນ້ອງ? ຢູ່ນີ້ເລີຍບໍ່? ຮະ? ອາບຢູ່ນີ້ເລີຍ? ໂດຍ. ນ້ອງບໍ່ຢ້ານບໍ່ ອັນມີຜູ້ບ່າວມາສ່ອງມັນ? ມັນຊິນແລ້ວ ມັນເຄີຍແລ້ວ. ອໍ ເຄີຍແລ້ວເນາະ. ບໍ່ມີໃຜມາສ່ອງ ບໍ່ມີໃຜມາສ່ອງ. ພີ່ນ້ອງເອີຍ ອາບນ້ຳແບບນີ້ເປັນຕາຢ້ານເລີຍພີ່ນ້ອງເອີຍ. ຈັກມື້ກ່ອນ ບ່າວຜູ້ໄທຊິມາລັກສ່ອງເບິ່ງຢູ່ຮົ້ວນີ້ ແຄມຮົ້ວ ໄດ້ບໍ່? ອ້າຍມາສ່ອງເບິ່ງນະ. ເວົ້າຫຍອກນ້ອງພີ່ນ້ອງ. ນ້ອງບໍ່ມີຫ້ອງນ້ຳບໍ່ນ້ອງ? ບໍ່ມີ. ເອີ ນ້ອງຂຸດແລ້ວບໍ່? ຂຸດແລ້ວບໍ່? ຂຸດແລ້ວ ແຕ່ວ່າບໍ່ມີ ບໍ່ມີທໍ່ ບໍ່ມີທໍ່ ບໍ່ມີອຸປະກອນຊິເຮັດຫັ້ນເດ້. ອໍ ແຕ່ວ່າຂຸມນະຂຸດແລ້ວ ບໍ່ມີທໍ່. ຄິດວ່າທໍ່ນ້ອງມີແລ້ວ ນ້ອງຍັງບໍ່ມີທໍ່ບໍ່? ບໍ່ມີ ບໍ່ມີເລີຍ ບໍ່ມີຫຍັງເລີຍ. ເອີ ບໍ່ມີຫຍັງເລີຍ. ຫ້ອງນ້ຳກໍບໍ່ມີພີ່ນ້ອງເອີຍ. ເວລາອາບນ້ຳກໍອາບຢູ່ນີ້ເລີຍ. ບັດນ້ອງໄປແບບທຸລະຖ່າຍໜັກຖ່າຍຫຍັງເດ້ຊະ ນ້ອງໄປເຂົ້າປ່າເລີຍ. ເຂົ້າປ່າເທົ່າໃດນ້ອງ? ທາງພຸ້ນບໍ່ ທາງພີ້? ທາງພຸ້ນແຫຼະ. ເອີ ຈື່ໄວ້ ອ້າຍຊິໄປລັກຈອບເທົ່ານັ້ນ ອ້າຍຊິໄປຈະເອ. ພີ່ນ້ອງເອີຍ ດົນລະ ບ່າວຜູ້ໄທບໍ່ໄດ້ມາຢ້ຽມມາຢາມນ້ອງ ປະມານ 2-3 ອາທິດພີ່ນ້ອງເອີຍ. ກະມື້ນີ້ໄດ້ມາຖ່າຍໃຫ້ FC ໄດ້ຮັບຊົມຄລິບຂອງນ້ອງສາວດາພີ່ນ້ອງເອີຍ. ນ້ອງສາວເຈັດ ສາວເພັດຢູ່ເຮືອນບໍ່? ສາວເພັດຢູ່ເຮືອນ ສາວເພັດຢູ່ເຮືອນ. ເອີ ດຽວຈັກໜ້ອຍຊິໄປຢ້ຽມຢາມເພິ່ນ. ໂອ້ ໝາກແຕງ ໝາກແຕງກວາຕິນີ້ເນາະ. ແມ່ນ ແຕງກວາ. ແຕງກວາກັບແຕງຢ້ານນີ້ຄືກັນບໍ່ນ້ອງ? ແຕງກວາກັບແຕງຢ້ານນີ້ຄືກັນບໍ່? ບໍ່ຮູ້. ພາສາໄທວ່າກົວ ກົວແມ່ນຢ້ານ ພາສາລາວວ່າຢ້ານ ແຕງຢ້ານພີ່ນ້ອງເອີຍ. ໄດ້ແລ້ວບໍ່ນ້ອງ? ເອີ ໂຕ ຫຼານຂອງເພິ່ນ ຫຼານຂອງນ້ອງສາວດາເພິ່ນໄຫ້ຢູ່ເທິງພີ່ນ້ອງ ງາກໆຢູ່. ມັນກຳລັງເປັນດອກ ກຳລັງເປັນດອກເນາະ ກຳລັງເປັນດອກ ເພາະວ່າເດືອນນີ້ກໍເປັນເດືອນຄວາມຮັກແຫຼະເນາະ ເດືອນແຫ່ງຄວາມຮັກເນາະນ້ອງເນາະ. ແມ່ນ. ມີແລ້ວບໍ່ຜູ້ບ່າວຊິຊື້ດອກໄມ້ໃຫ້ນະ? ບໍ່ມີ ບໍ່ມີຊ້ຳ. ໂດຍ. ໂອ້ຍ ພີ່ນ້ອງເອີຍ ໃຜໃຈດີກໍຊື້ດອກໄມ້ ຫຼືວ່າຂອງຂວັນໃຫ້ນ້ອງສາວດານີ້ເດີພີ່ນ້ອງເດີ ເພາະວ່າເດືອນແຫ່ງຄວາມຮັກ ແຕ່ວ່ານ້ອງບໍ່ມີຄວາມຮັກເພິ່ນວ່າ. ຢາກໄດ້ຢູ່ ເດືອນນີ້ ເດືອນຫຍັງ ເດືອນ 2 ບໍ່? ແມ່ນ. ວັນທີ 14 ກຸມພາ 14 ກຸມພາ ວັນວາເລນທາຍ ວັນແຫ່ງຄວາມລັກລະຫວ່າງສອງເຮົາ. ເສຍດາຍນ້ອງໂສດ ເສຍດາຍແຕ່ໂສດຊື່ໆເນາະ. ປາດ ວ່າແທ້ໆ ບໍ່ມີ FC ລົມອີ່ຫຼີບໍ່ນ້ອງ? ບໍ່ມີ ບໍ່ມີ ບໍ່ມີອີ່ຫຼີນີ້. ເອີ ແຕ່ກີ້ແມ່ນມີ FC ທັກຢູ່ເນາະ ແຕ່ກີ້ເນາະ ແຕ່ວ່າດຽວນີ້ບໍ່ມີແລ້ວເພິ່ນວ່າ. ແກ່ແລ້ວ ແກ່ແລ້ວເນາະ ແຕ່ແກ່ກໍຍັງກິນໄດ້ເນາະ ກິນໄດ້. ຄົນນີ້ແກ່ແລ້ວບໍ່ໄດ້ອ່ອນ ບໍ່ ຄົນແກ່ແລ້ວ ແກ່ແລ້ວ 20 ປີແລ້ວ 20 ປີແກ່ແລ້ວ. ໂດຍ. ແກ່ແລ້ວຍັງກິນໄດ້ຢູ່ຄືກັນຕິ ກິນໄດ້ຢູ່ຕິ ຄືຜັກຢູ່ຕິ. ໂອ້ ສາວດາ 20 ປີແລ້ວ ແກ່ແລ້ວ ເຖົ້າແລ້ວ 20 ປີວ່າແກ່ແລ້ວເພິ່ນວ່າ ເຖົ້າແລ້ວ ນ້ອງສາວເພິ່ນວ່າ. ເອີ ປົກກະຕິມັນຍັງໜຸ່ມຍັງນ້ອຍຢູ່ເດ້ ພີ່ນ້ອງເອີຍ ເຂົາເຈົ້າຍັງສ່ຳນີ້. ຜັກຫຍັງນ້ອງ? ໝາກເລັ່ນ. ຮະ? ປູກໝາກເລັ່ນ. ປູກໝາກເລັ່ນ. ໂດຍ. ໝາກເຂືອ ເຂືອ ໝາກເລັ່ນ ພີ່ນ້ອງເອີຍ. ພາສານ້ອງເອີ້ນວ່າຫຍັງ? ໝາກເລັ່ນ. ໝາກເລັ່ນຄືກັນ. ອໍ ໝາກເລັ່ນ. ມັນມີສອງກົກ ແຕ່ຂ້ອຍບໍ່ມີຄູ່. ເອີ ຂະໜາດໝາກເລັ່ນຍັງມີຄູ່ເນາະ. ໂດຍ. ແຕ່ນ້ອງໄດ້ຊະ? ໂສດ. ໂສດ ບໍ່ມີຄູ່ເນາະ. ນ້ອງມີຄຳຄົມອີກເດ້ພີ່ນ້ອງເອີຍ. ເພິ່ນວ່າຂະໜາດໝາກເລັ່ນຍັງມີຄູ່ເນາະນີ້ພີ່ນ້ອງ ມີຄູ່ ແຕ່ວ່ານ້ອງສາວດາບໍ່ມີຄູ່. ໂສດ. ເປັນຈັ່ງໃດເນາະ ຄືຍັງໂສດດົນແທ້ເນາະ? ບໍ່ມີຄົນລົມບໍ່ ຫຼືວ່າແນວໃດ? ບໍ່ມີຄົນລົມ ບໍ່ມີຄົນຮັກ. ເອີ ພີ່ນ້ອງເອີຍ ແລ້ວລະບໍ່ ຜັກນະ? ແລ້ວ. ເຮັດຫຍັງຕໍ່ບັດນີ້? ຊັກເຄື່ອງ. ຊິຊັກເຄື່ອງ. ໂດຍ. ວ່າຊັກຢູ່ນີ້ເລີຍ. ພີ່ນ້ອງ ຊັກ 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 ແມ່ຊິເບິ່ງນະ. ລ້າງລົດກໍແລ້ວພີ່ນ້ອງ ລ້າງລົດແລ້ວກໍມາຫົດຜັກເນາະ ຫົດຜັກແລ້ວກໍມາຊັກເຄື່ອງ ເພິ່ນວ່າຊິຊັກເຄື່ອງຕໍ່. ດຽວຊິຖ່າຍໃຫ້ FC ເບິ່ງ ນ້ອງສາວດາເພິ່ນຊັກເຄື່ອງອີກເລັກໆນ້ອຍໆ ພີ່ນ້ອງ ແລ້ວກໍບ່າວໄທກໍຊິໄດ້ກັບເນາະ. ເອີ ພີ່ນ້ອງ ເຄື່ອງເພິ່ນຫຼາຍໆ ພີ່ນ້ອງ. ເຄື່ອງນ້ອງນີ້ກອງໄວ້ບໍ່ນ້ອງ? ແບບນ້ອງນຸ່ງແລ້ວກະກອງໄວ້ ກອງໄວ້ ເວລາຊັກເທື່ອດຽວ. ເອີ ປະມານຈັກທິດນີ້ ຊັກທິດໜຶ່ງ ທິດໜຶ່ງຊັກເທື່ອໜຶ່ງບໍ່ ຫຼືວ່າແນວໃດ? ປະມານ 2 ທິດແລ້ວບໍ່ໄດ້ຊັກ. ເອີ ປະມານ 2 ທິດບໍ່ໄດ້ຊັກ. ໂດຍ ເພາະວ່າ ກອງໄວ້. ນຸ່ງແລ້ວກອງໄວ້ ເພາະວ່າຄາວຽກທຸກອັນ. ເອີ ນຸ່ງໆໆ ແລ້ວກໍກອງໄວ້ ກອງໄວ້ເນາະ ແລ້ວກໍມາຊັກເທື່ອດຽວ ພີ່ນ້ອງເອີຍ. ປະມານ 2 ທິດ ເພາະວ່າຍັງບໍ່ທັນໄດ້ຊັກ 2 ສັບດານີ້ລະພີ່ນ້ອງ ແລ້ວກໍຫາກະຊິມາຊັກນີ້ພີ່ນ້ອງ. ນ້ອງສາວດາພີ່ນ້ອງ. ອ່າງນ້ຳຢູ່ໃສ ອ່າງນ້ຳ ເຂົາເຈົ້າເຮັດຢູ່ໃສອ່າງມັນ ອ່າງນ້ຳປະປານ? ຂອງພຸ້ນ ຢູ່ບ້ານເພິ່ນຕົງຫັ້ນ. ແມ່ນ. ເອີ ຊົນບ້ານ ຊົນໂຮງຮຽນຫັ້ນບໍ່? ໃກ້ໆທາງພຸ້ນເດ້. ເອີ ຕິດກັບແຄມທາງ. ຊຸມນ້ອງບໍ່ໄດ້ກິນຕິນ້ຳນີ້ເນາະ? ບໍ່. ມີແຕ່ອາບ. ອາບຢູ່. ແມ່ອ້າຍເອື້ອຍນ້ອງກໍອາບຢູ່ນີ້ເບິດ. ແມ່ນ ອາບກັບເພື່ອນຢູ່ນີ້ແຫຼະ. ເອີ ເປີດແຮງຢູ່. ໃຫ້ນ້ອງເພິ່ນຊັກເຄື່ອງພີ່ນ້ອງ. ບໍ່ມີທຸງຊາດຕິ? ບໍ່ມີ ມີແຕ່ເສື້ອຕິ? ມີແຕ່ເສື້ອກັບໂສ້ງຕິ? ແມ່ນ. ຫ້ວຍ ເສື້ອກັບໂສ້ງ. ຢ້ານວ່າມີແນວອື່ນ ບໍ່ກ້າແລ້ວນີ້. ບໍ່ມີ. ເອີ ນີ້ເປັນໝູ່ບ້ານຂອງນ້ອງສາວດາພີ່ນ້ອງເອີຍ. ດົນແລ້ວ ຊ່ວງອ້າຍບໍ່ໄດ້ມານະ. ກາງຄືນນີ້ມີຜູ້ບ່າວມາຫຼິ້ນນຳຢູ່ບໍ່ນ້ອງ? ຮະ? ບາງຄືນກໍມີ ບາງຄືນກໍບໍ່ມີ. ບາງຄືນກໍມີ. ໂດຍ. ຜູ້ບ່າວມາ ເຂົາເຈົ້າມາແຕ່ບ້ານໃດນ້ອງ? ກະບ້ານຫຍັງ ລືມບ້ານເຂົາ. ມັນຫຼາຍໂພດ ຫຼາຍຄົນໂພດ. ເອີ ເຂົາມາຫຼິ້ນຢູ່ເຮືອນນີ້ບໍ່ນ້ອງ? ເອີ ເຮືອນ. ເຂົາຢູ່ບ່ອນນອນເລີຍ ຫຼືວ່າແນວໃດ ຫຼືວ່າລົງຕາລ່າງ? ບໍ່ໄດ້ລົງຕິຕາລ່າງ? ບໍ່ ນ້ອງບໍ່ເຄີຍລົງຕາລ່າງ. ເອີ ມີແຕ່ລົມຢູ່ເທິງເຮືອນເລີຍ. ໂດຍ. ໂອ້ ຫ້ວຍ ໜາວໆນີ້ ເວົ້າເປັນຕາຢາກ ບ່າວຜູ້ໄທມາ ອ້າຍມາກໍໄດ້ຕິ? ບໍ່ນ້ອງດາ ອ້າຍພາໝູ່ ມາໄດ້ ຊິເປັນຫຍັງ? ອ້າຍມາໄດ້. ໂດຍ ພາ FC ຝັ່ງໄທມາ. ໂອ້ ພາ FC ຝັ່ງໄທມາເນາະ. ໂດຍ. ອ້າຍມາຜູ້ດຽວກໍໄດ້ຕິ? ໄດ້. ເອີ ບໍ່ແມ່ນອ້າຍຫຍອກບໍ່ນີ້? ເອີ ມາແທ້ແລ້ວ ຄັນນ້ອງໃຫ້ໄປນີ້ພີ່ນ້ອງເອີຍ ຊິມາແທນ FC ແລ້ວ FC ບໍ່ມາຈັກເທື່ອ. ໂອ້ ນ້ອງສາວດາເພິ່ນຊັກເຄື່ອງພີ່ນ້ອງ. ດຽວບ່າວໄທເບິ່ງນ້ອງເພິ່ນຊັກໜ້ອຍໜຶ່ງພີ່ນ້ອງເອີຍ ໃຫ້ FC ໄດ້ເບິ່ງວ່ານ້ອງເພິ່ນເຮັດຫຍັງ ເຮັດຫຍັງຍາມແລງໆ ກັບບ່າວໄທກໍຊິໄດ້ກັບເນາະພີ່ນ້ອງເນາະ. ຊິລອງໄປທາງໄຮ່ບໍ່ນ້ອງ? ຍັງບໍ່ໄດ້ທາງ. ພັກສອງມື້ແລ້ວ ພັກ ພັກສອງມື້. ຫາກະແລ້ວປູກມັນ. ຄືນ້ອງດຸດບໍ່ ປູກມັນນະ ຫຼືວ່າແນວໃດ? ດຸດ. ໃຄແດ່ວ່າດຸດເນາະ. ຄັນບໍ່ດຸດນີ້ແບບເຮົາຖາງແບບນີ້ ປູກປັກ ປັກປູກ ປັກປູກນີ້ ໂອ້ຍ ເສຍຫຍ້າເນາະ. ນີ້ໃຄແບບມັນບໍ່ໄດ້ເສຍຫຍ້າປານໃດ. ຊາມນ້ອຍພຸ້ນເນາະ ເນາະ ຄືວ່າຊາມໃຫຍ່ໆເນາະ ເນາະ. ບໍ່ມີ ບໍ່ມີຊາມໃຫຍ່. ໂດຍ ມີແຕ່ຄົນໃຫຍ່ ບໍ່ມີຊາມໃຫຍ່. ຊາມບໍ່ມີໃຫຍ່ເນາະ ນ້ອງນີ້ໃຫຍ່ຢູ່. ພີ່ນ້ອງ ນ້ອງສາວດາເພິ່ນວ່າຄົນນີ້ໃຫຍ່ເດ້ພີ່ນ້ອງ ແຕ່ວ່າຊາມນີ້ ກະລະມັງນີ້ບໍ່ໃຫຍ່ເພິ່ນວ່າ. ໂອ້ ບໍ່ມີເງິນຊື້ຕົວໃຫຍ່ ບໍ່ມີເງິນຊື້ຕົວໃຫຍ່ເນາະ. ຕົວໃຫຍ່ປະມານແສນສອງແສນພຸ້ນບໍ່ຈັກ ປະມານນັ້ນແຫຼະ. ບໍ່ມີເງິນຊື້ຊາມພີ່ນ້ອງເອີຍ. ຜູ້ໃດໃຈດີກໍຊື້ໃຫ້ນ້ອງແດ່ ເຄື່ອງອີ່ຫຍັງຕ່າງໆພີ່ນ້ອງເອີຍ ທີ່ວ່ານ້ອງຂາດເຂີນກໍຊື້ໃຫ້ນ້ອງແດ່ ຫຼືວ່າຄຣີມອາບນ້ຳບໍ່ ອີ່ຫຍັງຕ່າງໆພີ່ນ້ອງ ຊື້ໃຫ້ໄດ້ເບິດເນາະ. ໂດຍ ເອົາໄດ້ເບິດພີ່ນ້ອງເອີຍ ເພິ່ນໃຫ້ຫຍັງກໍເອົາພີ່ນ້ອງ. ຢາຫຍັງ ພາສາທາງໄທເອີ້ນ? ຢາດອກບົວຄູ່ ຢາສີຟັນ. ເບິດແລ້ວ ຢາສີຟັນກໍເບິດລະ. ໂອ້ ຢາສີຟັນ ສະບູກໍຊິເບິດລະພີ່ນ້ອງນີ້ ສະບູກໍບໍ່ມີ ມີແຕ່ແຟັບ ມີແຕ່ແຟັບຢູ່ໃສ ບິນກີ້ບັດນີ້. ພີ່ນ້ອງ ພໍ່ແມ່ພີ່ນ້ອງ ຫຼືວ່າ FC ຝັ່ງລາວຝັ່ງໄທພີ່ນ້ອງເອີຍ ບ່າວໂສດ ບ່າວພໍ່ຮ້າງນາງໝ້າຍ ມີຫຍັງກະສາມາດທັກໄດ້ ຫຼືວ່າຊ່ວຍເຫຼືອນ້ອງໄດ້ເນາະ ພີ່ນ້ອງເນາະ. ນ້ອງໄປຕາກຢູ່ໃສເຄື່ອງ? ຕາກຢູ່ເຮືອນນີ້ແຫຼະ. ຕາກຢູ່ເທິງເຮືອນພຸ້ນ. ໂດຍ ນ້ອງບໍ່ໄດ້ຕາກຕິຢູ່ລຸ່ມ? ບໍ່. ລະວັງຢ້ານເຂົາລັກໄດ໋ເນາະ. ອ້າຍເຫັນຫຼາຍບ່ອນແລ້ວເດ້. ເຄີຍບໍ່ຢູ່ບ້ານນ້ອງເຂົາລັກເຄື່ອງ? ເຄີຍ. ອັນນັ້ນແຫຼະ ອ້າຍຈັ່ງວ່າບໍ່ໃຫ້ຕາກຢູ່ລຸ່ມ ຢ້ານເຂົາລັກເຄື່ອງເລີຍ ບໍ່ມີເງິນຊື້ເຄື່ອງອີກບາດນີ້ເນາະ. ພີ່ນ້ອງເອີຍ ເຄື່ອງສາວເພັດເຂົາລັກ. ອໍ ແຕ່ດົນແລ້ວຕິ? ດົນແລ້ວ. ຄັນຕາກຢູ່ເຮືອນຕິ ເຄື່ອງຂອງນ້ອງສາວເພັດ ຕາກຢູ່ເທິງເຮືອນເນາະ? ຕາກຢູ່ເຮືອນ ແຕ່ວ່າເຂົາຂຶ້ນມາລັກ. ອໍ ຂຶ້ນມາລັກເລີຍ. ເຂົາມາຮອດເຮືອນແລ້ວເຂົາຮຸບໆເລີຍ. ຮຸບໃສ່ກະສອບເລີຍບໍ່ຈັກ. ຄືຊິແບບນັ້ນແຫຼະ. ເຄື່ອງມັນຫຼາຍເດ້ ຕ້ອງຮຸບໃສ່ສອບມັນຈັ່ງເບິດ. ຈັກຊົ່ວໂມງໜຶ່ງຊິແລ້ວຊັກເຄື່ອງເນາະ ເຄື່ອງຫຼາຍເນາະ. 2 ຊົ່ວໂມງ. 2 ຊົ່ວໂມງມັນກໍຊິແລ້ວພີ່ນ້ອງເອີຍ. ໄດ້ຫຍັງກິນເຂົ້າແລງມື້ນີ້? ຍັງບໍ່ໄດ້ກິນເຂົ້າ. ຍັງບໍ່ກິນເຂົ້າ ເຂົ້າທ່ຽງບໍ່? ເຂົ້າທ່ຽງກິນແລ້ວ. ຍັງບໍ່ກິນເຂົ້າແລງ. ເຂົ້າແລງຫັ້ນຍັງບໍ່ຮູ້ວ່າຊິກິນຫຍັງ. ຈ້ຳແຈ່ວຫັ້ນແຫຼະ ຄັນເບິ່ງແຕ່ລະມື້. ແຕ່ລະມື້ຫັ້ນຈ້ຳແຈ່ວບໍ່ນ້ອງ? ໂດຍ ຈ້ຳແຈ່ວກັບລວກຜັກ. ລວກຜັກຫຍັງນ້ອງ? ຜັກກາດ. ໂອ້ ລວກຜັກ ລວກຜັກແລ້ວກໍຈ້ຳແຈ່ວເນາະ. ສ່ຳນີ້ຖືວ່າອາຫານ ໄດ້ອາຫານບໍ່ສ່ຳນີ້? ກິນສ່ຳນີ້ຖືວ່າອາຫານແລ້ວເນາະ. ບາງມື້ໄຄກວ່າ ບາງມື້ແບບບໍ່ໄດ້ມີຜັກບໍ່ມີຫຍ້າ ແມ່ນບໍ່? ພີ່ນ້ອງ ຢູ່ໃນເຂດຊົນນະບົດເຮົາ ເພື່ອຊິໄດ້ອາຫານການກິນນີ້ກໍຍາກເນາະນ້ອງເນາະ. ແຕ່ຢາກຊື້ກະບໍ່ມີເງິນເນາະ. ຄືຊຸອ້າຍຜູ້ຢູ່ເມືອງກະບາງທີກໍບໍ່ມີເງິນຊື້. ກໍບໍ່ໄດ້ກິນ. ຢາກຊື້ ແຕ່ວ່າເຮົາຢາກເສຍດາຍເງິນຫັ້ນນະ ເຮົາຊື້ຕະຫຼອດເດ້. ຄືຢູ່ໃນເຂດຊົນນະບົດນີ້ກໍຄືຊິບໍ່ໄດ້ໃຊ້ເງິນປານໃດເນາະນ້ອງເນາະ ອາຫານການກິນເນາະ. ມີແຕ່ຊື້ເຂົ້ານ້ຳຊ້ຳປາຫັ້ນລະພີ່ນ້ອງເອີຍ ຊື້ເຂົ້າຊື້ຫຍັງ ໝາກເຜັດ ເກືອ ແປ້ງນົວ. ບາງມື້ກະແປ້ງນົວກໍບໍ່ມີ. ຄັນເງິນເບິດ ຄັນເງິນເບິດບໍ່ມີກໍອົດ ບໍ່ໄດ້ກິນເນາະ. ອົດ. ລຳບາກເນາະນ້ອງເນາະ. ເຮັດຈັ່ງໃດຊະ ມັນຈຳເປັນຫັ້ນລະພີ່ນ້ອງເອີຍ ເກີດມາກໍຕ້ອງສູ້ ແລ້ວຄົນເຮົາມີແຕ່ສູ້ຢ່າງດຽວ ມີຫຼືບໍ່ມີກໍຕ້ອງໄດ້ສູ້ຄືກັນພີ່ນ້ອງ. ເລື່ອງເຜັດແປ້ງນົວນີ້ບໍ່ສຳຄັນປານໃດ ບໍ່ສຳຄັນກວ່າສ່ຳຜູ້ບ່າວມາກອດເນາະ. ຕົວນັ້ນສຳຄັນຢູ່ບໍ່? ຜູ້ບ່າວນີ້ສຳຄັນຢູ່ບໍ່? ກໍສຳຄັນຢູ່ ຊ່ວງເວລາເຂົ້າກັບນ້ຳນີ້ມັນສຳຄັນກວ່າ. ລະຫວ່າງຜູ້ບ່າວກັບອັນເຂົ້ານ້ຳຊ້ຳປານີ້ ເຂົ້ານ້ຳຊ້ຳປາສຳຄັນກວ່າເນາະ. ໂດຍ. ເອົາ ພີ່ນ້ອງ ມັນກະມີຜົນປະໂຫຍດຂອງມັນຫັ້ນແຫຼະ. ມັນສຳຄັນເບິດຫັ້ນແຫຼະ. ສຳຄັນເບິດເນາະ. ນ້ອງສາວດາເພິ່ນວ່າສຳຄັນເບິດສຸດທ້າຍພີ່ນ້ອງ. ສຸດທ້າຍ. ຜູ້ບ່າວພໍ່ຮ້າງພໍ່ໝ້າຍເອົາເບິດຕິເນາະ ມັກໄດ້ບໍ່? ມັກ ມັກໄດ້ເນາະ. ຜູ້ເຖົ້າເດ້ຊະ? ເຖົ້າກໍເອົາໄດ້ ຄັນວ່າຖືກກັນ. ຄັນວ່າຖືກກັນແລ້ວເອົາເລີຍເນາະ. ໂດຍ. ພີ່ນ້ອງ ພີ່ນ້ອງເອີຍ ກະບ່າວໄທກະຊິໄດ້ມາຢ້ຽມມາຢາມຖາມຂ່າວນ້ອງໄວ້ສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຊິບໍ່ລົບກວນນ້ອງ ໃຫ້ນ້ອງເຮັດວຽກເນາະພີ່ນ້ອງເນາະ. ກະຂອບໃຈ FC ທີ່ເຂົ້າມາຕິດຕາມມາຊົມຄລິບແຕ່ຕົ້ນຈົນຈົບເນາະພີ່ນ້ອງ. ເຈີກັນ EP ໜ້າພີ່ນ້ອງເອີຍ. ບ່າວໄທຊິໄດ້ຂໍອະນຸຍາດກັບກ່ອນພີ່ນ້ອງ. ຢູ່ດີມີແຮງເບິດສຸຜູ້ສຸຄົນພີ່ນ້ອງ. ບາຍບາຍແນ່ນ້ອງ. ບາຍບາຍ. ກັບກ່ອນເດີ. ຈຸບມົວ ຈຸບມົວ. ໂອ້ຍ.